ຜັດກ່ອນພີ່ນ້ອງ ເພື່ອຊິໄດ້ຫວ່ານຜັດອອກເມັດລີບ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ໃນບັນຍາກາດຍາມສວາຍ ມື້ນີ້ອອກມາໄຖນາທຸກຄົນ ອອກມາຫວ່ານເຂົ້າມື້ນີ້ຫາ ບັນຍາກາດແດດແຮງໆ ພີ່ນ້ອງເອີຍ ແຕ່ລະມື້ແຕ່ລະເວັນແດດໄໝ້ໄຟຈີ່ພີ່ນ້ອງ. ມື້ນີ້ກໍສວາຍເຕີບ ກະແດດກຳລັງຮ້ອນທຸກຄົນ. ຕອນນີ້ໄປໄຖນາກ່ອນທຸກຄົນ ຊິໄດ້ຫວ່ານເຂົ້າ ເຮັດເຂົ້າ ເຮັດນາຫວ່ານພີ່ນ້ອງ ປີນີ້ຫາ ພີ່ນ້ອງເອີຍ ໄປກ່ອນ. ຫຼັງຈາກເຮົາໄຖຫຸດມ້ຽນພີ່ນ້ອງ ດົນເຕີບ ກໍມາໄຖຫຸດອີກເປັນເທື່ອທີສອງ ເປັນດິນທານ ດິນໜຽວ ຍາກ ຍາກພີ່ນ້ອງເອີຍ. ມື້ນີ້ກໍມີແສງແດດອອກມາແຕ່ເຊົ້າໆແຫຼະພີ່ນ້ອງ. ໂອ້ຍ ແດດແທ້ແດດວ່າ ມື້ນີ້ໄຖກໍຍາກ ໄຖນາກໍດີ ຊິອອກມາຫວ່ານເຂົ້າມື້ນີ້ ເພາະວ່າຊ່ວງນີ້ກະມັນລ້າແຫຼະພີ່ນ້ອງເອີຍ ເປັນນາທາມນາຫຼຸບ ບໍ່ແມ່ນນາໂນນ ເພາະວ່າໃຜກໍເຮັດນາຫວ່ານເບິດຄືກັນພີ່ນ້ອງ. ຊ່ວງນີ້ກໍເລີ່ມອອກໄຖນາກັນເບິດແລ້ວທຸກຄົນ. ຕອນນີ້ກໍເລີ່ມຫວ່ານເຂົ້າແລ້ວທຸກຄົນ ແຕ່ວ່ານາດຳນີ້ກໍຊິຍາກແຫຼະພີ່ນ້ອງເອີຍ ຊ່ວງນີ້ ດິນແຫ້ງ ເປັນດິນແຫ້ງເລີຍທຸກຄົນເອີຍ ໄຖຢາກຕິດຢາກຍາກໃນກະປານນີ້ ບ່ອນເຂົ້າບ່ອນບໍ່ເຂົ້າພີ່ນ້ອງ. ມື້ນີ້ແດດແຮງ ແຕ່ວ່າມີສາຍລົມຢູ່ ແຕ່ວ່າແດດແທ້ແດດວ່າ ມື້ນີ້ຫຼຽວໄປທາງໃດ. ຕອນນີ້ກໍສວາຍເຕີບແລ້ວ ຕອນນີ້ກໍຫວ່ານແລ້ວສາມໄຮ່ແລ້ວ ກ້າວໄປເປັນໄຮ່ທີສີ່ ໄຮ່ນີ້ຫາ ກຳລັງໄຖຄືນພີ່ນ້ອງ ເພາະວ່າເຮົາໄຖຫຸດມ້ຽນດົນເຕີບ ໃຫ້ຫຍ້າຕາຍ ເຮົາຈັ່ງອອກມາຫວ່ານ ເພາະບໍ່ມີຫຍ້າກໍຕ້ອງໄດ້ໄຖ ເພາະວ່າດິນມັນແຍບນັ້ນແຫຼະທຸກຄົນເອີຍ. ອັນນີ້ກໍມາໄຖນາ ແຕ່ວ່ານາໄຖແລ້ວກໍຊິໄດ້ຫວ່ານແລ້ວພີ່ນ້ອງ ຈັກໜ່ອຍ. ສ່ວນຫຼາຍກໍມີແຕ່ນາຫວ່ານເດ້ທຸກຄົນເອີຍ ເພາະມັນຫຼຸບຫັ້ນນາ ນາສ່ຽງ ບາງປີກໍໄດ້ກິນ ບາງປີກໍບໍ່ໄດ້ກິນ. ເມື່ອຍ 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 ພີ່ນ້ອງເອີຍ ເມື່ອຍ. ຂຶ້ນມາແຕ່ໄຖນາ ຫາກໍແລ້ວໄຖນາ ແດດແລ້ວ ຫວ່ານໄດ້ສາມໄຮ່ເລີຍ. ຕອນນີ້ກໍຊິລົງໄຮ່ທີສີ່ ລົງເລີ່ມຫວ່ານ. ອັນນີ້ກໍເປັນເຂົ້າປູກເຮົາພີ່ນ້ອງ ເຂົ້າ 12 ແດງ. ຜູ້ບາງຄົນອາດຈະເຄີຍຮູ້ຈັກ ສຳລັບຊາວນາເຮົາຮູ້ເລີຍພີ່ນ້ອງ ເຂົ້າ 12 ແດງ. ຄັນວ່າເຂົ້າ 12 ນີ້ມີສອງຢ່າງເດີທຸກຄົນເດີ ເປັນເຂົ້າ 12 ຂາວກັບເຂົ້າ 12 ແດງ. 12 ຂາວຈະງັນກວ່າ 12 ແດງ 12 ແດງນີ້ຈະດໍປະມານເຂົ້າ ຂຄ 11 ນີ້ແຫຼະທຸກຄົນເອີຍ. ຕອນນີ້ກໍຊິໄດ້ລົງຫວ່ານກ່ອນທຸກຄົນ ເພາະວ່າມັນແດດແລ້ວ ຕອນນີ້ມັນຊິຮ້ອນ ຈັກໜ່ອຍຊິບໍ່ໄຫວເລີຍພີ່ນ້ອງເອີຍ. ຕອນນີ້ ໂອ້ ໄຖກໍຍາກ ຍາກທຸກຄົນເອີຍ ດິນໜຽວ. ໂອ້ ລົມ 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 ບໍ່ໄດ້ເບື້ອງນີ້ຫາ ມາເບື້ອງນີ້ ໂອ້ຍ ບໍ່ຖືກເລື່ອງ ສະຕັອບ ສະຕັອບ ຢ່າງມາ. ຫວ່ານບໍ່ຖືກເບື້ອງທຸກຄົນເອີຍ ລົມມາແຕ່ທາງນັ້ນພຸ້ນແຫຼະທຸກຄົນ ເຮົາພັດມາຫວ່ານເບື້ອງນີ້ ມັນຫວ່ານບໍ່ໄປທຸກຄົນ. ຕອນນີ້ກໍເລີຍປ່ຽນທິດທາງຫວ່ານ ເພາະວ່າເຮົາໄດ້ຫວ່ານໄກຫັ້ນນະ ຢືນຢູ່ບ່ອນດຽວ ເຮົາກໍຫວ່ານໄປທົ່ວໝົດໃຫ້ທົ່ວແຫຼະທຸກຄົນ. ຕອນນີ້ ຕອນນີ້ກໍຖືກກັບຈັງຫວະແຫຼະພີ່ນ້ອງ ເຮົາແກວ່ງໄປມັນກໍ ໂອ້ ໄປໄກເດ້ພີ່ນ້ອງເອີຍ ຊ່ວງຕອນນີ້. ແຕ່ວ່າຫວ່ານກໍຢາກຖີ່ແດ່ແຫຼະທຸກຄົນ ເພາະວ່າເຜື່ອຫຼາຍອັນຫຼາຍຢ່າງຫຼາຍແນວ. ເປັນຫຍັງຈຶ່ງວ່າເຜື່ອຫຼາຍອັນຫຼາຍຢ່າງຫຼາຍແນວທຸກຄົນ? ໃຜ ພາະວ່າຢ່າງໜຶ່ງກໍຢ້ານວ່າມັນບໍ່ອອກ ທຸກຄົນເອີຍ. ອັນສອງມາກໍຢ້ານນົກ ມີໜູ ປູ ປີກ ມັນກິນຫັ້ນນະ ມັນກິນໄປແດ່ ແລ້ວມັນກໍຊິບໍ່ອອກ ມັນຊິຫ່າງ. ເຮົາກໍຕ້ອງຫວ່ານເຜື່ອມ້ຽນສີໜາໆແດ່ຈັກໜ້ອຍ ທຸກຄົນ ຖືວ່າສີຖີ່ໆແດ່ຈັກໜ້ອຍ. ອັນນີ້ເປັນນາໃກ້ເດີທຸກຄົນ ເພິ່ນກໍຫວ່ານຄືກັນ ແຕ່ວ່າຍັງບໍ່ທັນຄາດ. ສ່ວນຫຼາຍກໍເຮັດນາຫວ່ານແຫຼະທຸກຄົນເອີຍ ສະໄໝຄູ່ມື້ນີ້ ເພາະວ່າ ໂອ້ ທຸກຄົນ ເວົ້າເລື່ອງຈ້າງໝູ່ກໍພໍແຮງທຸກຄົນເອີຍ. ຄູ່ມື້ນີ້ກ້າກໍມັດໜຶ່ງ 2000 2500 ແຫຼະທຸກຄົນ ຈ້າງດຳອີກກໍວັນແສນປາຍ 200,000 ແຫຼະພີ່ນ້ອງ. ໄລ່ໄປມາ ໂອ້ຍ ກໍບໍ່ພໍໄດ້ຫຍັງທຸກຄົນເອີຍ ໄດ້ກໍບໍ່ຫຼາຍ. ເຮົາກໍຕ້ອງຫັນທິດໄປຫຼາຍຢ່າງທຸກຄົນ ກໍມາເຮັດນາຫວ່ານແດ່ ແຕ່ວ່ານາຫວ່ານນີ້ກໍຢາກຍາກເດ້ທຸກຄົນ ຄັນວ່າບໍ່ ມັນຄ່າຫຍ້າຄ່າຫຍັງກໍດີ ສີດ ຕ້ອງໄດ້ສີດແຫຼະທຸກຄົນ ກໍຕ້ອງຈຳເປັນເຮັດແນວໃດ ຊ່ວງນີ້ທຸກຄົນເອີຍ ບໍ່ໄຫວນຳ ເວົ້າເລື່ອງເງິນເລື່ອງຄຳເດ້ທຸກຄົນ. ແຕ່ຊ່ວງກ່ຽວກໍໄຄແດ່ດອກທຸກຄົນ ເພາະວ່າມີເຄື່ອງຈັກລົດເພິ່ນມາກ່ຽວ ລົດປັ່ນ ແຕ່ວ່າດຳນີ້ຍາກໆທຸກຄົນ. ເພິ່ນກໍຫວ່ານຖີ່ຄືກັນເລີຍທຸກຄົນ ຄືນາເຮົາຄືກັນ ເພາະວ່າເຜື່ອນີ້ແຫຼະ ຢ້ານນົກໜູປູປີກນີ້ທຸກຄົນຊິກິນ ແລະກະມັນກະຊິອອກຫ່າງ ແຕ່ວ່າກະສ່ຽງທຸກຄົນ. ຖາມວ່າຫວ່ານນີ້ພໍດີ ກະບໍ່ພໍດີທຸກຄົນ. ຄັນວ່າເຄື່ອງຢອດຍັງໄຄແດ່ທຸກຄົນ ຖົມຢູ່ພື້ນພຸ້ນໝົດ ອັນນີ້ກະຖົມຄືກັນ ແຕ່ວ່າບໍ່ຢາກອອກ ບ່ອນອອກບ່ອນບໍ່ອອກ ເຮົາຕ້ອງຫວ່ານແບບເຜື່ອແດ່ແຫຼະທຸກຄົນເອີຍ. ຄັນບໍ່ຊຳນານກະບໍ່ໄດ້ທຸກຄົນ ແບບວ່າຄວາມຊິນເຄີຍຫັ້ນນະ ຜູ້ຊິນເຄີຍຫວ່ານຈັ່ງພໍດີທຸກຄົນເອີຍ. ບັດນີ້ບ່າວຄຳພົງກໍມາລຳອີກເທື່ອທີສອງທຸກຄົນ ເພາະວ່າຢ້ານມັນຫ່າງຫັ້ນນະທຸກຄົນ ເຮົາຕ້ອງເຜື່ອມ້ຽນບ່ອນໃດມັນຫ່າງ ເຮົາກະມາຫວ່ານໃສ່ໃໝ່ໃຫ້ມັນຖີ່ໆແດ່ຈັກໜ້ອຍ ເພື່ອວ່າຢ້ານມັນບໍ່ອອກຫັ້ນແຫຼະທຸກຄົນ. ຫຼັງຈາກເຮົາຫວ່ານແລ້ວພີ່ນ້ອງ ລະຫວ່ານແລ້ວເຮົາກໍມາຄາດຖົມພີ່ນ້ອງ. ຕອນນີ້ກໍຊິລົງຄາດຖົມ ເພາະວ່າເຮົາບໍ່ຄາດ ບາງເທື່ອກໍຈະມີນົກໜູປູປີກໄກ່ນຳມາກິນກໍແມ່ນສ່ວນໜຶ່ງ ແຕ່ສ່ວນທີສອງນີ້ເຮົາຄາດຖົມນີ້ມັນຈະອອກໄວກວ່າ. ຖ້າເຮົາບໍ່ໄດ້ຖົມມັນກໍເປັນເມັດຢູ່ເທິງຫັ້ນນະ ອັນນີ້ເຮົາມາຄາດຖົມ ມັນກໍອອກໄວໆເດ້ພີ່ນ້ອງເອີຍ. ບັດນີ້ມາຄາດກັນພີ່ນ້ອງເອີຍ ມີຫຼາຍຂັ້ນຕອນ ແບບນີ້ແຫຼະຊີວິດຊາວໄຮ່ຊາວນາພີ່ນ້ອງ. ໂອ້ຍ ໄຖນີ້ກໍໜັກໆ ກິລິບກິລ່ຳນີ້. ລົງຄາດນາກ່ອນພີ່ນ້ອງເອີຍ ຄາດນາກ່ອນ. ໄປແລ້ວ. ມາພັດກ່ອນພີ່ນ້ອງ ເພື່ອຊິໄດ້ຫວ່ານ ພັດອອກເມັດລີບ. ໂອ້ຍ ບໍ່ອອກພີ່ນ້ອງ ບໍ່ໄຫວ ບໍ່ໄຫວ ປ່ຽນ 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 ໂອ້ຍ ປ່ຽນໄວ້. ບັດນີ້ເຮົາກໍມາພັດໄດ້ເຕັມຖັງພີ່ນ້ອງ ກັນຊິໄດ້ລົງໄປຫວ່ານກ່ອນ. ໂຕນີ້ກໍສວຍເຕີບນະ ມັນຊິແດດແຮງ ຊິເຮັດບໍ່ໄດ້ຈັກໜ້ອຍທຸກຄົນເອີຍ. ຕອນນີ້ມາເບິ່ງງົວຄວາຍກິນຫຍ້າທຸກຄົນ ແຕ່ບໍ່ແດດ ບັດຄົນນີ້ຄືວ່າແດດແທ້ພີ່ນ້ອງເນາະ ແດດເອົາແທ້ເອົາວ່າ. ດິນແຫ້ງໄຫງ່ໝົດທຸກຄົນເລີຍ ເປັນດິນນາທາມພີ່ນ້ອງ ດິນທາມ. ຕອນນີ້ເຫັນແຕ່ງົວແຕ່ຄວາຍ ແຕ່ຊ່ວງນີ້ກໍແດດເຕີບແລ້ວ ປະມານ 11 ໂມງຍັງທຸກຄົນເລີຍ. ຕອນນີ້ກໍໄດ້ ຊິໄດ້ລົງໄປຫວ່ານເຂົ້າໃຫ້ມັນແລ້ວທຸກຄົນ ເພາະວ່າແດດແຮງຕອນນີ້ຫາ. ສ່ວນວ່າໄຮ່ນີ້ເຮົາໄຖມ້ຽນແຕ່ດົນແລ້ວທຸກຄົນເລີຍ. ຕອນນີ້ກໍມາຫວ່ານໃສ່ ບໍ່ໄດ້ຂາດ ຂາດບໍ່ໄດ້ພີ່ນ້ອງ ເພາະວ່າເປັນດິນດາກດິນໜຽວຫັ້ນທຸກຄົນ ຂາດກໍຄືຊິບໍ່ໄດ້ແຫຼະ ຫວ່ານມ້ຽນ ໄດ້ກິນກໍແມ່ນໄດ້ພີ່ນ້ອງ ບໍ່ໄດ້ແລ້ວກໍຈຳເປັນແຫຼະທຸກຄົນເອີຍ ຈັກຊິເຮັດແນວໃດ. ເປັນດິນທາມ ເປັນດິນດາກທຸກຄົນເອີຍ ແດດຢ່າງດຽວ ໂອ້ຍ ແດດແທ້ແດດວ່າທຸກຄົນເອີຍ. ຊ່ວງນີ້ກໍຢູ່ກັບໄຮ່ກັບນາແຫຼະທຸກຄົນເອີຍ ເພາະຊ່ວງໜ້າຝົນຊ່ວງນີ້ ຄົນເຕັມຢູ່ທົ່ງໄຮ່ທົ່ງນາໝົດແລ້ວ ບໍ່ມີແລ້ວຢູ່ບ້ານຊ່ວງນີ້ຫາ. ທາງນີ້ເພິ່ນກຳລັງຊິດູດນ້ຳທຸກຄົນ ເພາະວ່າຝົນບໍ່ຕົກດົນເຕີບ ແລະຕອນນີ້ກໍຊິດູດນ້ຳຫວ່ານກ້າທຸກຄົນເອີຍ ຢູ່ແຄມຫ້ວຍ ເປັນຫ້ວຍຂາວເດີພີ່ນ້ອງເດີ. ອັນນີ້ເປັນໂປມເພິ່ນມາຕັ້ງໄວ້ເພື່ອຊິດູດນ້ຳຈັກໜ້ອຍ ຢູ່ແຄມຫ້ວຍ ຍາມປາຂຶ້ນກໍເອົາປາມ່ວນໆເລີຍພີ່ນ້ອງເອີຍ ປາກະບອກ. ຈຸດໜັກ ກໍໄດ້ເຫັນບໍ່ ມອງເພິ່ນຫ້ອຍມ້ຽນທຸກຄົນ ທາງລຸ່ມເປັນຫຼັກ ເພິ່ນສັກບ່ອນເພິ່ນເອົາປາທຸກຄົນ. ນີ້ໆ ເຫັນບໍ່ທຸກຄົນ ເພິ່ນສັກຊິເອົາປາແຫຼະນີ້ ເພິ່ນຊິໃສ່ໂງ່ນີ້ ແບບໂງ່ຫວຽດເພິ່ນມາຂາຍນະທຸກຄົນ ມີມອງ. ໂອ້ຍ ອາຫານການກິນ ຄົນຝົນຕົກ ພໍໄດ້ຢູ່ໄດ້ກິນ. ນີ້ເປັນກະທ່ອມທຸກຄົນເອີຍ ກະທ່ອມທຳໃຈທຸກຄົນ. ມາເບິ່ງທາງໄຮ່ນາເຮົາພີ່ນ້ອງ ໂອ້ ໃຫຍ່ແຮງພີ່ນ້ອງເອີຍ. ຕອນນີ້ກໍຫວ່ານແລ້ວຮຽບຮ້ອຍ ບ່າວຄຳພູກໍຊິໄດ້ກະກຽມ ຊິໄດ້ກັບບ້ານກັບຊ່ອງໄດ້ຈັກໜ້ອຍທຸກຄົນ ເພາະວ່າຢາກກິນເຂົ້າ ຍັງບໍ່ໄດ້ກິນເຂົ້າເຊົ້າພີ່ນ້ອງ. ຕອນນີ້ກໍຫິວເຂົ້າແລ້ວພີ່ນ້ອງ ທ້ອງກໍຮ້ອງແລ້ວພີ່ນ້ອງເອີຍ. ຕອນນີ້ກໍດີ ຖືວ່າຄລິບມາຮອດນີ້ກໍຊິໄດ້ຈົບສ່ຳນີ້ກ່ອນເດີພີ່ນ້ອງ ສູ່ຜູ້ສູ່ຄົນ ກັບຄຳວ່າສະບາຍດີ.